ເຄີຍເຫັນແລ້ວບໍ່ໜ້າພໍ່ໜ້າແມ່? ແມ່ເຄີຍ ແຕ່ພໍ່ບໍ່. ອໍ ແມ່ເຄີຍແຕ່ພໍ່ບໍ່? ໂດຍ ແຕ່ແມ່ເຄີຍເຫັນນະ ບໍ່ຄິດຮອດແມ່ ຄິດຮອດພໍ່. ຮະ? ຄິດຮອດພໍ່? ໂດຍ. ເປັນຫຍັງທີ່ຫຼານຢາກໄດ້ຫຼາຍທີ່ສຸດສຳລັບຫຼານກັບແມ່ຍ່າ ຫຼືວ່າແມ່ເຖົ້າຂອງຫຼານ? ຢາກໄດ້ເຮືອນຄົວໃໝ່. ເປັນຫຍັງຄືວ່າຈັ່ງຊັ້ນ? ບໍ່ ມັນລຳບາກ. ແລ້ວເຮືອນຄົວນີ້ຢາກໄດ້ແບບໃດ? ແບບໃດກໍໄດ້ ຂໍແຕ່ບໍ່ໃຫ້ມັນປຽກ. ແບບໃດກໍໄດ້ ຂໍແຕ່ບໍ່ໃຫ້ມັນປຽກນີ້ບໍ່? ໂດຍ. ເອົາ ໂດຍ ຂອບໃຈ. ໂດຍ ນ້າບ່າວກໍບໍ່ໄດ້ມີຫຍັງຫຼາຍເດີ. ໂດຍ. ຊື້ມາໃຫ້ຫຼານກັບແມ່ເຖົ້າເດີ. ໂດຍ. ພໍໄດ້ ມາພີ່ນ້ອງ ເປີດພາບມາຢູ່ທີ່ບ້ານຕາກຽວ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເນາະ. ມື້ນີ້ກໍເດີນທາງມາທີ່ບ້ານຕາກຽວ ພີ່ນ້ອງເອີຍ ເພາະວ່າມີເຄສໜຶ່ງ ທາງບ່າວເຈັບເພິ່ນພາມາ ພີ່ນ້ອງ. ປາດໂທ້ ນີ້ແຫຼະບ້ານຕາກຽວ ເມືອງທ່າແຕງ ແຂວງເຊກອງ ພີ່ນ້ອງ. ເປີດພາບມາທາງນີ້ ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ. ປາດໂທ້ ນີ້ບ່າວເຈັບເພິ່ນພາມາຮອດນີ້ກະມືດຄ່ຳ ອອກມາແຕ່ເຮືອນນ້ອງຊິມ ພີ່ນ້ອງເອີຍ. ອອກມາແຕ່ເຮືອນນ້ອງຊິມ ໄລຍະທາງຄ່ອນຂ້າງຈະໄກແດ່ ພີ່ນ້ອງເນາະ. ເມື່ອກີ້ນີ້ກໍທາງບ່າວແຈ້ວ ທາງນ້ອງ ຊື່ນ້ອງ ຊື່ໃດເນາະ ບໍ່ຈື່ແລ້ວ ກະບຸນ ຊື່ກະບຸນ ກະບຸນຫວາ ບໍ່ຈື່ລະ. ເອົາ ເປັນຫຍັງພີ່ນ້ອງ ດຽວຊິເຂົ້າໄປຖາມ. ສຳລັບເຮືອນຊານບ້ານຊ່ອງຂອງນ້ອງກໍຈະປະມານນີ້ ນີ້ແຫຼະພີ່ນ້ອງເອີຍ. ຊິພາໄປເບິ່ງພີ່ນ້ອງ ຊິພາໄປເບິ່ງເຮືອນຊານບ້ານຊ່ອງຂອງນ້ອງເພິ່ນ. ຄືບ່າວຕູນໄດ້ຮູ້ຄ່າວໆວ່າ ເຮືອນຊານບ້ານຊ່ອງຂອງນ້ອງ ແລ້ວກະການຢູ່ການກິນ ແລະ ທີ່ຢູ່ອາໄສເປັນຈັ່ງໃດພີ່ນ້ອງ. ກໍຄືບ່າວຕູນຮູ້ຄ່າວໆແບບນີ້ ຢູ່ນຳກັນສອງຄົນ ຢູ່ໃນເຮືອນ ຢູ່ນຳກັນສອງຄົນ. ເຮືອນນີ້ແມ່ນເຮືອນທີ່ຊາວບ້ານສົມທົບຊ່ອຍເຫຼືອ ຫຼືວ່າພີ່ນ້ອງຊ່ອຍເຫຼືອ. ເຮືອນໃຫຍ່ ແຕ່ເຮືອນໃຫຍ່ຍັງພໍວ່າ ເຮືອນໃຫຍ່ໂອເຄຢູ່ໄດ້ ອາດຈະນ້ອຍ ແຕ່ວ່າກໍຢູ່ໄດ້. ເຮືອນທີ່ຢູ່ບໍ່ໄດ້ກໍຄືເຮືອນຄົວພີ່ນ້ອງ. ດຽວຊິພາພໍ່ແມ່ພີ່ນ້ອງໄປເບິ່ງ. ກ່ອນຈະໄປເບິ່ງກໍຊິໃຫ້ຮູ້ໜ້ອຍໜຶ່ງ ກໍຄືທາງນ້ອງເພິ່ນມີພໍ່ແມ່ ແຕ່ວ່າພໍ່ແມ່ປະກັນ ພໍ່ແມ່ປະກັນ ກໍຕ່າງຄົນຕ່າງໄປຢູ່ ຕ່າງຄົນຕ່າງໄປສ້າງຄອບຄົວໃໝ່ພີ່ນ້ອງເອີຍ. ຕ່າງຄົນຕ່າງໄປສ້າງຄອບຄົວໃໝ່ ແລ້ວກະເຮັດໃຫ້ນ້ອງນ້ອຍນີ້ຈຳເປັນຕ້ອງໄດ້ອາໄສນຳແມ່ເຖົ້າ ຈຳເປັນຕ້ອງໄດ້ອາໄສນຳແມ່ເຖົ້າ ຢູ່ນຳແມ່ເຖົ້າ ຢູ່ເຮືອນຫຼັງນ້ອຍໆ ພີ່ນ້ອງ. ໂອເຄ ໄປພີ່ນ້ອງ ພາພີ່ພານ້ອງ ພາພໍ່ພາແມ່ໄປເບິ່ງນຳກັນ ວ່າເຮືອນທີ່ບ່າວຕູນເວົ້ານີ້ ມັນເປັນແບບໃດ ແລະ ຢູ່ແນວໃດແທ້ ພີ່ນ້ອງເອີຍ. ນີ້ ໄປພີ່ນ້ອງເອີຍ ຊິພາໄປເບິ່ງ. ມັນຢາກມືດແລ້ວພີ່ນ້ອງເອີຍ. ອັນນີ້ພີ່ນ້ອງເນາະ ທີ່ບ່າວຕູນເວົ້າກໍຄືນີ້ ນີ້ແມ່ນເຮືອນຄົວພີ່ນ້ອງເອີຍ. ນີ້ແຫຼະເຮືອນຄົວທີ່ພໍ່ແມ່ພີ່ນ້ອງເຫັນ ບໍ່ວ່າແຕ່ຫຼັງລົດ ໄມ້ເສດ ເຫຼັກເສດ ສັງກະສີເສດຈັ່ງຊີ້ ເພິ່ນມາກອງໄວ້ຈັ່ງຊີ້. ຕອນທຳອິດບ່າວຕູນຄິດວ່າເປັນບ່ອນກອງຂີ້ເຫຍື້ອພີ່ນ້ອງເອີຍ ບ່ອນກອງຂີ້ເຫຍື້ອ ຫຼືຊິເວົ້າງ່າຍໆ ບ້ານນີ້ເປັນບ້ານນາກນ້ຳພີ່ນ້ອງ ກໍວ່າໄດ້ ຫຼືບໍ່ແມ່ນນາກນ້ຳ ມັນຫຍັງນໍ ທີ່ມັກສ້າງ ເຂົາເອີ້ນວ່າມັກຕັນນ້ຳ ຕັນນ້ຳເຮັດເຂື່ອນ ອັນນີ້ແມ່ນແຫຼະ ກໍຊິແມ່ນນາກນ້ຳ. ນີ້ ມັນບໍ່ແມ່ນແບບນີ້ເດ້ພີ່ນ້ອງເອີຍ ມັນບໍ່ແມ່ນເຮືອນເດ້ແບບນີ້ ແຕ່ສຳລັບຄົນຄົນໜຶ່ງ ເປັນເຮືອນທີ່ຢູ່ອາໄສພີ່ນ້ອງເອີຍ. ໄປ ດຽວຊິໄປຫາບ່າວເຈັບເພິ່ນ ແລ້ວກະຊິຖາມແມ່ນມູນຄວາມຈິງບໍ່ ຕາມທີ່ທາງບ່າວເຈັບເພິ່ນໄດ້ໃຫ້ຂໍ້ມູນມາ. ອັນນີ້ແມ່ນເຮືອນທີ່ເພິ່ນສ້າງເອງບໍ່ ຫຼືວ່າແນວໃດພີ່ນ້ອງເນາະ. ໄປ ໂອເຄພີ່ນ້ອງເອີຍ ຕອນນີ້ກະຢູ່ນຳບ່າວເຈັບພີ່ນ້ອງ. ສະບາຍດີເດີບ່າວເຈັບເດີ. ອັນນີ້ບໍ່ແມ່ເຖົ້າ? ແມ່ເຖົ້າ ສະບາຍດີເດີແມ່ເຖົ້າ. ສະບາຍດີເດີ. ໂດຍ ຈະຄຸຍຫຍັງຖາມ. ໂດຍ ວ່າກະພໍດີເຫັນ ພໍດີຮູ້ຂໍ້ມູນຄ່າວໆນຳບ່າວເຈັບວ່າ ເຮືອນຫຼັງນີ້ເປັນເຮືອນທີ່ເຂົາເອີ້ນວ່າພີ່ນ້ອງຊ່ອຍເຫຼືອ. ໂດຍດັ້ງເດີມແລ້ວ ທາງແມ່ເຖົ້າເພິ່ນບໍ່ມີເຮືອນຢູ່ ແລະ ບ່າວຕູນຢາກຮູ້ ກ່ອນທີ່ຈະໄດ້ເຮືອນນີ້ ກ່ອນທີ່ຈະໄດ້ເຮືອນຫຼັງນີ້ ຕອນນັ້ນແມ່ເຖົ້າຢູ່ໃສ ຢູ່ກັບໃຜ? Anei kenda ka dameng gure ah. Nung mun wik at ida ana. Nung mun at ida lam ino, alang amah mi at. Alang taon kunna. Keng ma tam wik at ida. Keng ma kami at lang ah. Ko wa ko at ko, ko wa cham ko at sot ko ma, ko pang ko sak ko cham deng ngai ko ung ep ngai. Ape tak ko ma, ape tak ko ma ti deng ape la. Ape tak, ape tak yo ko at do da ne ko ka cham ko pang deng ape ka yi do yong ma heo sot ka bang ko ma na. Ko sung chuar tem. Yong ko la yuat mat la sot ka bang. ໂອເຄ ນະ ໄປ ຕິແດງອາແປ ໄດ້ໄປຫັ້ນດັງ ໂອເຄ ເຂົ້າໃຈແລ້ວ ໂອເຄ ໂອເຄ ກໍຄືຕອນນີ້ເຮືອນແມ່ນລູກຫຼານຜູ້ທີ່ເຮັດໃຫ້ທາງແມ່ເຖົ້າ ເພາະວ່າແມ່ເຖົ້າບໍ່ສະບາຍ ຄ່ອນຂ້າງວ່າຕາບອດ ຍ່າງບໍ່ຄ່ອຍຢາກໄດ້ແດ່ ຕາບອດຕາຟາງເນາະ ເອີ້ນວ່າຕາບອດຕາຟາງ. ໂອເຄ ຮູ້ເລື່ອງແລ້ວ ເຮືອນນີ້ແມ່ນເຮືອນລູກເພິ່ນເຮັດໃຫ້ເນາະ. ແລ້ວເປັນຫຍັງຢູ່ໆ ຢູ່ນຳຫຼານໄດ້ ຢູ່ນຳຫຼານສອງຄົນໄດ້? Keng ma, keng ma la hoi kre mi at lang i chau mai bar rak i keng ma. I chau kun na i kan a hai bon tos ma. Ka wa nga ka i nga sawat ba, nga sawat ma ko ka chok at ma nak ko, ko ial nga dang ko tam a. I kuñ a de. Kuñ a to wiang nga sawat nga kan. ໂອເຄ ເຂົ້າໃຈແລ້ວ ໂດຍ ໂດຍ ງາວັດ ກໍຄືຢາກຮູ້ວ່າຄົນໃດແມ່ນລູກເພິ່ນ ຜູ້ຊາຍຫຼືຜູ້ຍິງ ແມ່ຫຼືພໍ່ນະ? I kon mai au i kuñ, i kuñ i kan na am mai kon mai an del an sus. Del. ໂອເຄ ພີ່ນ້ອງ ກໍຄືອັນນ່າ ບ່າວຕູນຖາມວ່າ ຄືຢ່າງບ່າວຕູນຖາມເມື່ອກີ້ ແລ້ວທາງແມ່ເຖົ້າເພິ່ນວ່າ ທາງລູກສາວເພິ່ນໄດ້ສ້າງຄອບຄົວເນາະ ໄດ້ສ້າງຄອບຄົວ ແລ້ວກໍມາປະກັນ ປະກັນໃນຕອນທີ່ມີນ້ອງນ້ອຍຫັ້ນ ແມ່ນບໍ່? ໂດຍ ມາປະກັນບັດແລ້ວ ທາງແມ່ເຖົ້າເພິ່ນອີ່ຕົນນ້ອງນ້ອຍຫັ້ນ ກໍເລີຍເອົາມາລ້ຽງ. ແຕ່ວ່າສອງຄົນ ຫຼືວ່າພໍ່ກັບແມ່ຫັ້ນ ຕ່າງຄົນຕ່າງໄປສ້າງຄອບຄົວໃໝ່ ແມ່ນບໍ່? ປະມານນັ້ນ. ຈັກປີແລ້ວເຮືອນນັ້ນນີ້? 3 ປີ. ໂອ້ 3 ປີແລ້ວ. ເດືອນນີ້ 11 ປີ. ເພິ່ນ 11 ປີ. ເວົ້າອີລູກຫຼານ ຢູ່ນຳກັນກັບຫຼານນີ້ຈັກປີລະ? ຢູ່ນຳຫຼານຫວາ? ໂດຍ 10 ປີ. ແມ່ເພິ່ນລ້ຽງປີໜຶ່ງ. ໂອ້ ແມ່ລ້ຽງປີໜຶ່ງ. ໂດຍ. ແມ່ເຖົ້າມາລ້ຽງ 10 ປີ. ໂດຍ. ແຕ່ວ່າຫຼານຫັ້ນ 11 ປີ. 11 ປີ. ໂອ້ ຢູ່ນຳກັນ 10 ປີ. ແລ້ວກໍຢາກຮູ້ວ່າ ບ່າວເຈັບຖາມແດ່ ຢາກຮູ້ວ່າດິນດອນທີ່ຢູ່ນີ້ ໃນລະຫວ່າງທີ່ ໃນຂອບເຂດທີ່ລ້ອມຮົ້ວນີ້ ນີ້ຮອດເຮືອນນ້ອຍໆນີ້ນະ ນີ້ນ້ອຍໆ ປະມານ 2 ຄູນ 2 ເຮືອນພີ່ນ້ອງເອີຍ ຢາກງາມຢູ່ ແຕ່ວ່າເຮືອນຄົວບໍ່ຢາກງາມ. ໃນລະຫວ່າງ ໃນລະແວກນີ້ ແມ່ນດິນຜູ້ໃດ? ນະ ແຕ່ມາໃຫ້ໄປກາງນະ ໄດ້ ແຕ່ມາໃຫ້ໄປກາງນີ້ ກະຕິກອຳມາ ກະຕິກອຳ ນີ້ດັງອຳໄມ້ອັນຕິ ຍັງງ່າຍ ກະແຕກອີກ ກະແຕກແບບກະແຕກລວມ ກະແຕກອີກອນກູນເນາະ ແດງອັນເນາະ ກະແຕກລວມເນາະ ແດງອີກອນກູນເນາະ ກູອັນນະ ມານຳ ມັນເນາະ ເຂົາໄວ້ເອົາ ໃຫ້ເຂົາໄວ້ກອນກູ ໃຫ້ກິນມາເອົາຫັ້ນຕອບກັນເນາະ ງ່າຍກັນນຳ ງ່າຍໄລ່ນຳເຈັດກູກະ ຕິເດັກກະແຕກງ່າຍເນາະ ແນວອັນເນາະ ອັນສຸວາຍສຸເຈີ ໄຕ້ໝາຍໝາຍ ໃນກອນເດລ ໂດຍ ເຂົ້າໃຈລະ ເອົາສຸວາຍ ກໍຄືແບບນີ້ພີ່ນ້ອງເນາະ ດິນນີ້ແມ່ນດິນຂອງລູກຊາຍ ໂດຍ ດິນລູກຊາຍ ແຕ່ຖ້າໃນກໍລະນີວ່າມື້ໃດມື້ໜຶ່ງແມ່ເຖົ້ານີ້ບໍ່ຢູ່ ດິນຫັ້ນກໍຕົກເປັນຂອງແມ່ເຖົ້າຄືເກົ່າ ຕົກເປັນຂອງລູກຊາຍຄືເກົ່າ ໂດຍ ເພາະວ່າທາງຫຼານນ້ອຍຫັ້ນ ເພິ່ນບໍ່ຮູ້ວ່າຫຼານນ້ອຍຫັ້ນບັດໃຫຍ່ມາຊິຢູ່ນີ້ບໍ່ ຫຼືວ່າໄປມີຄອບຄົວທາງອື່ນ ແບບນັ້ນເນາະ. ແຕ່ຖ້າໃນກໍລະນີວ່ານ້ອງນ້ອຍນີ້ໃຫຍ່ມາແລ້ວມີຄອບຄົວແລ້ວ ນ້ອງນ້ອຍຈະຢູ່ນີ້ ຢູ່ໄດ້ບໍ່? ເວົ້າບໍ່ທັນໄດ້ ຂະໜາດເນາະ. ຕ້ອງຖາມລູກເພິ່ນກ່ອນ. ແຕ່ວ່າເຮົາບໍ່ທັນເຈີລູກ. ອີກກ່ອນນີ້ໝາຍກ່ອນໄວ້ໄວ້ ກໍຢາກເອົາເພິ່ນຊ່ວຍ ມາເອົາຢ່າໃຫຍ່ກ່ອນນະ ກໍໄດ້ລະ ແວຢູ່ເຈົ້າ. ໂອເຄ ໄດ້ແລ້ວ ໄດ້ແລ້ວ ດຽວມື້ໜ້າຈັ່ງຖາມກໍໄດ້ ບໍ່ເປັນຫຍັງ ຈັ່ງວ່າກັນ ແວ່ຢູ່ ໂອເຄ ເອົາ ຂອບໃຈແມ່ເຖົ້າ ໂດຍໆ ຂອບໃຈ ແຕ່ວ່າຈັ່ງຊັ້ນແຫຼະ ຂອບໃຈຫຼາຍໆ ຮູ້ຂໍ້ມູນຄ່າວໆແລ້ວ ຂອບໃຈເດີ ບ່າວເຈັບເດີ ຄົນໃດລະ ຫຼານຄົນນີ້ບໍ່? ແມ່ນ ໆ ໂອເຄ ຊັ້ນກໍຊິເຂົ້າໄປຫາທາງຫຼານເພິ່ນ ເຮັດຫຍັງລະ? ໂອ້ ຄືມືດແທ້ ໂອເຄ ປາດໂທ້ ຂໍອະນຸຍາດນັ່ງເດີຫຼ້າເດີ ປາດ ນີ້ພີ່ນ້ອງເອີຍ ເຮືອນທີ່ບ່າວຕູນເວົ້າ ມັນກໍຈັ່ງຕ່ຳ ຂະໜາດວ່າຫຼານນີ້ນັ່ງນີ້ນະ ໂອ້ຍ ຂະໜາດວ່ານັ່ງນີ້ຍັງຊິ ຫົວຊິຈຳຫຼັງຄາເລີຍ ນີ້ ປາດໂທ້ ຈັກຫຍັງຕໍ່ຫຍັງ ພີ່ນ້ອງເນາະ ພຸ້ນ ພຸ້ນ ອັນນີ້ບ່ອນວາງຖ້ວຍວາງບ່ວງ ກໍແບບນີ້ ນີ້ຈະເປັນຕຽງເພິ່ນ ຕຽງເພິ່ນໄວ້ເຮືອນຄົວນີ້ ໂທ້ ຕຽງນັ້ນນີ້ ໜ້ອຍດຽວເລີຍ ເຮືອນຄົວນີ້ປະມານຢູ່ ເບິ່ງ ຊິປະມານເຮືອນຄົວນີ້ມັນໃຫຍ່ສ່ຳໃດ? ປະມານ 1 ແມັດ 20 ຄູນ 1 ແມັດ 5 ອັນນີ້ຂະໜາດຄວາມກວ້າງກັບຄວາມຍາວ ຄວາມສູງນີ້ ທາງຫຼັງປະມານ 30 ເອີຍ ເບິ່ງ ທາງຫຼັງປະມານ 40 ພີ່ນ້ອງ ຄວາມສູງ ທາງຫຼັງໄປພຸ້ນປະມານ 40 ແລະທາງໜ້ານີ້ປະມານ 60 ຄວາມສູງ 60 ຫຼືວ່າ 70 ນີ້ແຫຼະ ນີ້ ເບິ່ງເຂົ້າສຸກແລ້ວບໍ່ ເຂົ້ານີ້ ສຸກແລ້ວບໍ່ນະເຂົ້າ? ຍັງບໍ່? ທັກທາຍສະບາຍດີອີກຄັ້ງເດີ. ໂດຍ ສະບາຍດີ ເວລາ ໂດຍ ເວລາສະບາຍດີ ສະບາຍດີເດີນະ ໃສ່ລອງເວົ້າເບິ່ງ ສະບາຍດີ ສະບາຍດີ. ເວລາເວົ້າບໍ່ໃຫ້ເວົ້າແບບສຽງສັ້ນໆເດີ ແບບໂດຍ ຄັນໂດຍກໍໂດຍຍາວໆເດີ ໂດຍ ໃສ່ລອງເວົ້າ ໂດຍ ໂດຍ ແບບນັ້ນ ຄັນວ່າແມ່ນ ຄັນວ່າແມ່ນກໍແມ່ນ ບໍ່ໃຫ້ວ່າແມ່ນ ຄັນໄດ້ກໍບໍ່ໃຫ້ວ່າໄດ້ ຢ່າງໃດ ນັ້ນເດີ ອ່ານໂດຍ ວ່າໂດຍ ຫຼານມັນຊິວ່າຈັ່ງໃດຫຼານນະ? ເຈົ້າຊື່ຈັ່ງໃດເຈົ້າ? ອັບລຸນ ອັບລຸນ ໂດຍ ຊື່ອັບລຸນຫວາ? ໂດຍ ນ້າບ່າວຊື່ຕູນເດີ ອາຕູນ ໂດຍ ຊື່ຄ້າຍຄືກັນເນາະ ໂດຍ ຕອນນັ້ນແຮະ ຫຼານ ແນວໃດ? ໂຕໃຫຍ່ ໂຕແບບອ້ວນ ຕອນນັ້ນອ້ວນ ໂດຍ ເຂົາກໍເລີຍເຮັດຊື່ອັບລຸນ ຕອນນັ້ນໂຕອ້ວນໆ ເພິ່ນກໍເລີຍຕັ້ງຊື່ອັບລຸນ ໂດຍ ຄືນ້າບ່າວໄດ້ຮູ້ວ່າຫຼານຢູ່ນຳກັນກັບແມ່ເຖົ້າສອງຄົນບໍ່? ໂດຍ ແມ່ເຖົ້າຫຼືວ່າແມ່ຍ່າ? ແມ່ຍ່ານັ້ນແຫຼະ ເພາະວ່າແມ່ຂອງຫຼານ ຫຼານນ້ອຍນີ້ ເປັນແມ່ລູກກັນກັບແມ່ຍ່າ ແມ່ນແຫຼະ ອັນນີ້ແມ່ຍ່າ ຈະເອີ້ນແມ່ຍ່າລາວເດີ ບໍ່ແມ່ນແມ່ເຖົ້າ ອາກະ ອາກະນັ້ນແຫຼະ ແມ່ຍ່າ ແລ້ວຢູ່ເຮືອນນີ້ຢູ່ກິນຈັ່ງໃດຢູ່ເຮືອນນີ້? ຜູ້ໃດໜຶ້ງເຂົ້າຕອນເຊົ້າ? ມີຕອນແມ່ເຖົ້າ ມີຕອນຫຼານ ບາງເທື່ອກໍຫຼານ ບາງເທື່ອກໍແມ່ເຖົ້າ ໂດຍ ຜູ້ໃດທັນຜູ້ນັ້ນໜຶ້ງ ໂດຍ ແລ້ວໄດ້ມາແຕ່ໃສຂອງກິນຂອງຢາກນີ້? ຄືນ້ຳ ເຂົ້າປາອາຫານນີ້ໄດ້ນຳຜູ້ໃດ? ຂໍ ຂໍ ໂດຍ ຜູ້ໃດຊິໃຫ້ ຂໍນີ້ ຂໍນຳຜູ້ໃດ? ຄັນເຂົາບໍ່ໃຫ້ ໄປຫາ ໄປຫາເອງ ໂດຍ ຫາແນວໃດ ຫາແນວໃດ? ລະບ່າວຢາກຮູ້ ຫາຢູ່ນ້ຳຫ້ວຍ ຫາຢູ່ນ້ຳຫ້ວຍ ໂດຍ ຫາຫຍັງຢູ່ນ້ຳຫ້ວຍຫັ້ນ? ຜັກ ອໍ ຫາຜັກຫາພືດມາກິນ ບັດເຂົ້າເດ້ ຫາແນວໃດເຂົ້າກິນນີ້? ພີ່ນ້ອງໃຫ້ ຄັນມີ ພີ່ນ້ອງໃຫ້ ໂດຍ ມີຢູ່ບໍ່ ແບບວ່າແມ່ຍ່າກັບຫຼານເອງ ກັບຫຼານຫາເອງເຂົ້ານີ້ມີ ເຄີຍມີຢູ່ບໍ່ ແບບຫາເອງເລີຍ ຫາເງິນແລ້ວກໍຊື້ເອງເລີຍ ມີຢູ່ບໍ່? ມີ ມີເນາະ ໂດຍ ມີຕອນໃດ? ມີຕອນໃດ? ຕອນທີ່ແບບ ຕອນໃດ? ຕອນໃດ? ຈື່ບໍ່ຕອນໃດ? ບໍ່ ບໍ່ຈື່ບໍ່? ຕອນແບບວ່າຫາເງິນເອງແລ້ວກໍໄປ ຫາເງິນແລ້ວກໍໄປຊື້ເອງເລີຍເຂົ້າ ບໍ່ຈື່ບໍ່? ຈື່ຕອນທີ່ໄປຮັບຈ້າງ. ອັນນັ້ນແຫຼະ ໄປຮັບຈ້າງຢູ່ໃສ? ໄຮ່ດຳ. ອໍ ໄປຮັບຈ້າງຢູ່ໄຮ່ດຳ ເກັບກາເຟນັ້ນບໍ່? ໂດຍ ຊື້ເຂົ້າສານ. ຊື້ເຂົ້າສານ. ໂດຍ. ໄປນຳກັນກັບຍ່າບໍ່ ຫຼືວ່າໄປຜູ້ດຽວ? ໄປຜູ້ດຽວ. ຍ່ານີ້ກໍຊິໄປບໍ່ໄດ້ລະ ຕາມເບິ່ງ. ໂດຍ. ເພິ່ນຕາບອດບໍ່ ຫຼືວ່າຕາຟາງ? ຕາຟາງ. ຕາຟາງເນາະ. ໂດຍ. ຫຼານຢູ່ກັບຍ່ານີ້ໄດ້ຈັກປີລະ ຈື່ບໍ່ ຮູ້ບໍ່? ໄດ້ຍິນແຕ່ແມ່ເຖົ້າວ່າ 10 10 ປີເນາະ. ໂດຍ. ສະແດງວ່າຕອນພໍ່ແມ່ປະກັນ ໂດຍ ຫຼານຄືຊິບໍ່ຮູ້ຫຍັງເລີຍ. ໂດຍ. ບໍ່ຮູ້ຫຍັງເລີຍບໍ່? ໂດຍ. ເຄີຍເຫັນແລ້ວບໍ່ໜ້າພໍ່ໜ້າແມ່? ແມ່ເຄີຍ ແຕ່ພໍ່ບໍ່. ອໍ ແມ່ເຄີຍແຕ່ພໍ່ບໍ່? ໂດຍ ແຕ່ແມ່ເຄີຍເຫັນນະ ບໍ່ຄິດຮອດແມ່ ຄິດຮອດພໍ່. ຮະ? ຄິດຮອດພໍ່? ໂດຍ. ຢາກໃຫ້ພໍ່ກັບມາບໍ່? ໂດຍ. ຢາກບໍ່? ຢາກ. ເປັນຫຍັງຈຶ່ງຢາກໃຫ້ພໍ່ກັບມາ? ຮູ້. ບໍ່ຮູ້ ພຽງແຕ່ວ່າຢາກໃຫ້ພໍ່ກັບມາຊື່ໆ. ໂດຍ. ຢາກເຫັນພໍ່ກັບມາ. ໂດຍ. ນີ້ ຕັ້ງແຕ່ຫຼານເກີດມານີ້ ຫຼານເຫັນໜ້າແມ່ເຖົ້າ ຫຼືວ່າໜ້າແມ່ຍ່າເລີຍເນາະ ບໍ່ໄດ້ເຫັນໜ້າພໍ່ເລີຍ. ໂດຍ. ຮູ້ຢູ່ວ່າພໍ່ຂອງຫຼານນີ້ມີຊື່ວ່າຈັ່ງໃດ? ຊື່ວ່າຄິດ. ຄິດ. ໂດຍ. ຜູ້ໃດເປັນຄົນບອກຊື່ໃຫ້ຫຼານ? ແມ່ເຖົ້າ. ແມ່ເຖົ້າບໍ່? ໂດຍ. ຕອນນີ້ຫຼານໄດ້ອາຍຸ 11 ປີແມ່ນບໍ່? ໂດຍ. ຕາມທີ່ແມ່ເຖົ້າເພິ່ນບອກ ຊື່ອັບລຸນ. ໂດຍ. ແລ້ວກໍຊື່ເຂົ້າໂຮງຮຽນຊື່ຈັ່ງໃດ? ຫຼານຍັງຮຽນບໍ່? ນາງເຊັນ ນາງຈອມ ໃບສຳມະໂນຄົວນາງຈອມ. ອໍ ປຶ້ມສຳມະໂນຄົວນາງຈອມ. ໂດຍ. ແຕ່ວ່າເຂົ້າໂຮງຮຽນນາງເຊັນ. ໂດຍ. ມາແຕ່ວ່າຫຼານໄປປ່ຽນຊື່ໃໝ່ເດີຊັ້ນເດີ ໄປປ່ຽນຕາມປຶ້ມສຳມະໂນຄົວເດີ. ໂດຍ. ແຕ່ຕອນຫັ້ນເຂົາບໍ່ຮູ້ນາງຈອມ ເຂົາຂຽນນາງເຊັນເລີຍຢູ່ປ້າຍເສື້ອ. ມາແຕ່ປ່ຽນໄດ້ ປ່ຽນໄດ້. ຕອນ ປໍຫຍັງລະ ປໍປີນີ້? ປໍ 5. ໂອ້ ຍັງປ່ຽນໄດ້ ສະເໜີນຳຄູເດີ ວ່າຊິປ່ຽນຊື່ວ່າຊັ້ນ. ຮຽນ ປໍ 5 ແລ້ວເນາະ. ໂດຍ. ແລ້ວນ້າບ່າວຢາກຮູ້ ໃນເມື່ອພວກຫຼານອາໄສແຕ່ຮັບຈ້າງແນວນີ້ ຄືຫຼານໄປໂຮງຮຽນ ທັງໆທີ່ແມ່ເຖົ້າກະ ຫຼືວ່າຍ່າກະຫາເງິນຫາຄຳບໍ່ໄດ້ແລ້ວ. ໂດຍ. ແລ້ວຫຼານໄປໂຮງຮຽນ ຫຼານຢາກຊື້ບິກ ສໍ ເຈ້ຍ ປຶ້ມຂຽນຈັ່ງຊີ້ ຫຼານເອົາເງິນມາແຕ່ໃສຊື້? ຫາຮັບຈ້າງເກັບ ຕອນມີເຂົາຊື້ຂີ້ງົວກໍເກັບໄປຂາຍ. ອໍ ກັບກະປ໋ອງ. ເກັບກະປ໋ອງກັບເກັບຂີ້ເຫຍື້ອ ຂີ້ງົວນີ້ບໍ່? ໂດຍ. ເຄີຍມີຢູ່ບໍ່ຄົນເອົາໃຫ້? ເຄີຍ ແບບເຂົາຈ້າງໄປຊື້ແບບກະໄພຫຍັງ ກະໄພກັບຢາສູບ. ອໍ ສົມມຸດວ່າໄປຊື້ຢາສູບເຫຼືອແລ້ວເພິ່ນເອົາໃຫ້ເລີຍ? ໂດຍ. ອໍ ໂທ້ ແນ່ ກະບ່າວຕູນຊິຖ່າຍປະມານນີ້ພີ່ນ້ອງເອີຍ ທາງເຮືອນຊານບ້ານຊ່ອງຂອງນ້ອງເພິ່ນ. ອັນນີ້ແຫຼະຄືເຮືອນໃຫຍ່ ເຮືອນໃຫຍ່ນີ້ຕາມທີ່ບ່າວຕູນຖາມ ກະຖາມແມ່ເຖົ້າເພິ່ນ ກະຄືເປັນເຮືອນຂອງອັນນ່າ ຂອງນ້າບ່າວຜູ້ນີ້ ນ້າບ່າວຜູ້ນີ້ເປັນຄົນເຮັດໃຫ້ ແຕ່ໂດຍຄວາມ ທັງນີ້ທັງນັ້ນ ບ່າວຕູນບໍ່ຮູ້ເດີພີ່ນ້ອງເດີ ວ່າຍ້ອນຫຍັງ ນ້າບ່າວຫັ້ນ ນ້າບ່າວຂອງຜູ້ນີ້ ຈຶ່ງເຮັດໃຫ້ແມ່ເຖົ້າ ຫຼືວ່າຍ່າຢູ່ນີ້ ຫຼືວ່າມີເລື່ອງອື່ນບໍ່ນີ້ ບ່າວຕູນບໍ່ຂໍກ້າວກ່າຍ ແຕ່ກະຊິເວົ້າໃນທາງທີ່ບ່າວຕູນໄດ້ຍິນທາງແມ່ຍ່າເພິ່ນເວົ້າ ກະຄືແມ່ຍ່າເພິ່ນບໍ່ສະບາຍ ແມ່ຍ່າເພິ່ນບໍ່ສະບາຍ ແບບຂຶ້ນລົງບໍ່ໄດ້ ແລ້ວກະທາງລູກຊາຍເຮັດເຮືອນໃຫ້ແບບນີ້ ເຮືອນນ້ອຍໆແບບນີ້ ນີ້ ເຮືອນນ້ອຍໆແບບນີ້ ແລ້ວກະພໍດີເໝາະເຈາະເລີຍ ອັນນ່າ ທາງຫຼານນີ້ ພໍ່ແມ່ປະກັນ ພໍ່ແມ່ປະກັນ ກໍເລີຍ ທາງພໍ່ແລະແມ່ຕ່າງກໍແຍກໄປຢູ່ຄອບຄົວໃໝ່ ໄປສ້າງຄອບຄົວໃໝ່. ທາງແມ່ຍ່າເພິ່ນກໍເລີຍອີ່ຕົນ ອີ່ຕົນກໍເລີຍໄປເອົາຫຼານນີ້ມາຢູ່ນຳ ມາຢູ່ນຳໃນເຮືອນນ້ອຍໆນີ້ ແລະການກິນການຢາກກໍຄືອາໄສແຕ່ນຳ ຂໍນຳຜູ້ອື່ນ ແລ້ວກໍຕັ້ງຕອນໄດ້ຫຼານບຸນທັນ ທັນກໍຄືໄປຮັບຈ້າງ ຮັບຈ້າງເກັບເລັກເກັບນ້ອຍ ເພື່ອມາຊື້ເຂົ້າຊື້ນ້ຳ ປະມານນັ້ນ. ແລ້ວກະນ້າບ່າວຂໍຖາມແດ່ ຫຼານຄິດວ່າຫຼານຊິຢູ່ນຳແມ່ເຖົ້າດົນສ່ຳໃດ? ຢູ່ຈົນຮອດ ຈົນໃຫຍ່. ຢູ່ຈົນໃຫຍ່ເລີຍ. ໂດຍ. ແລ້ວກະ ໂດຍ ຢູ່ຈົນໃຫຍ່. ໂດຍ. ເປັນຫຍັງຕ້ອງຄິດວ່າຢາກຢູ່ຈົນໃຫຍ່ກັບແມ່ເຖົ້າ? ອໍ ຢາກດູແລຄືທີ່ແມ່ເຖົ້າດູແລ. ເອົ້າ ຢາກດູແລແມ່ເຖົ້າຄືຢ່າງທີ່ແມ່ເຖົ້າດູແລເຮົານີ້. ໂດຍ. ບ່າວຕູນເຂົ້າໃຈ ນ້ອງເພິ່ນຢາກເວົ້າ ແຕ່ນ້ອງເພິ່ນເວົ້າບໍ່ເປັນ ນ້ອງເພິ່ນອາຍ ເພິ່ນວ່າ ບໍ່ເຂົ້າໃຈຢູ່ ເຂົ້າໃຈຢູ່ນະ. ແລ້ວຫຼານຢູ່ເຮືອນນຳແມ່ເຖົ້າສອງຄົນນີ້ ແມ່ນ. ເຄີຍບໍ່ ແບບວ່າບໍ່ມີເຂົ້າກິນ ເຄີຍບໍ່? ເຄີຍ. ເຄີຍເນາະ. ແລ້ວຕອນບໍ່ມີເຂົ້າກິນນີ້ ຫຼານເຮັດແນວໃດຊະ? ກິນຕົ້ມມັນ ໄປຂໍຂອງຄົນອື່ນ. ກິນຕົ້ມມັນນີ້? ໂດຍ. ຕົ້ມ ຫຼືວ່າໜຶ້ງມັນນີ້? ໂດຍ. ໄປຂໍນຳຜູ້ອື່ນ? ໂດຍ. ພວກຫຼານເອງບໍ່ມີບໍ່? ມີຢູ່ ແຕ່ຍັງບໍ່ທັນໄດ້ໝາກ. ກໍຄືອັນນີ້ນະ ມັນຕອນນັ້ນ ຕອນທີ່ອົດເຂົ້າ ແບບບໍ່ມີເຂົ້າກິນຈັ່ງຊີ້ບໍ່? ໂດຍ. ເນາະ ເນາະ. ເຂົ້າມັນສຸກແລ້ວບໍ່ນີ້? ແລ້ວກະນ້າບ່າວຢາກຖາມ ໃນຕອນນີ້ແມ່ນຫຍັງທີ່ຫຼານຄິດວ່າຫຼານຢາກກິນທີ່ສຸດ ຫຼາຍທີ່ສຸດ? ກິນໝີ່. ຢາກກິນໝີ່? ໂດຍ. ເຈົ້າ ຢາກກິນໝີ່ນີ້ບໍ່? ໂດຍ. ບໍ່ຢາກກິນຊີ້ນ ກິນຕອນ ກິນລາບ ກິນກ້ອຍບໍ່? ຢາກຢູ່ແຕ່ບໍ່ມີເງິນ. ຢາກຢູ່ແຕ່ບໍ່ມີເງິນ ເນາະ. ແລ້ວເຂົ້າເດ ເຂົ້າກິນ ຫຼືວ່າເຂົ້າສານຈັ່ງຊີ້ ກໍບໍ່ໄດ້ອຶດບໍ່? ອຶດບໍ່ ຫຼືວ່າມີ? ມີຢູ່. ມີບໍ່? ໂດຍ. ເຂົ້າຜູ້ໃດເອົາໃຫ້? ຂອງບ່າວເຈັບ. ຂອງບ່າວເຈັບບໍ່? ໂດຍ. ຂອງບ່າວເຈັບໃຫ້ ເພິ່ນໃຫ້ຈັກສອບ? ໜຶ່ງ. ສອບໜຶ່ງ. ໂດຍ. ສອບໜຶ່ງນີ້ຄິດວ່າກິນໄດ້ຈັກມື້ ຕາມທີ່ຫຼານຄິດວ່າ ສອງຄົນ? ບໍ່ຮູ້. ບໍ່ຮູ້ຄືກັນ. ໂດຍ. ແຕ່ຕາມນ້າບ່າວຄິດວ່າໜ້າຈະແມ່ນເດືອນໜຶ່ງນັ້ນແຫຼະ ຄັນກິນບໍ່ຫຼາຍກະເດືອນລະ 2 ເດືອນ. ສະແດງວ່າຢູ່ເຮືອນຢູ່ຊານນີ້ ຫຼານກຳລັງຮ່ຳຮຽນ ແລະແມ່ເຖົ້າກໍບໍ່ໄດ້ເຮັດຫຍັງເລີຍ. ໂດຍ. ກະການກິນການຢູ່ຍັງອາໄສແຕ່ນຳພີ່ນ້ອງມາຊ່ອຍ ແຕ່ຖ້າຕອນໃດຫຼານເພິ່ນ ຫຼານທັນ ມີບ່ອນໃດເພິ່ນຈ້າງ ຫຼານກໍໄປຮັບຈ້າງ ແມ່ນບໍ່? ແມ່ນ. ກໍຄືແບບນັ້ນພີ່ນ້ອງເນາະ. ແລ້ວກໍການຮ່ຳການຮຽນ ກໍຄືນ້ອງເພິ່ນວ່ານ້ອງເພິ່ນໄປເລາະເກັບກະປ໋ອງ ເລາະເກັບຂີ້ງົວໄປຂາຍ. ໂດຍ. ໄດ້ຊື້ບິກເຈ້ຍແນວນັ້ນບໍ່? ບັດນີ້ກໍຊິຖາມຄຳຖາມສຸດທ້າຍເດີ. ໂດຍ. ຄຳຖາມທີ່ບ່າວຕູນຢາກຖາມສຳລັບນ້ອງເພິ່ນ ເພາະວ່າບ່າວຕູນເຫັນສະພາບແລ້ວແບບນີ້ພີ່ນ້ອງເນາະ. ເຈົ້າ ກໍຊິຖາມທາງນ້ອງເພິ່ນ ນະຕອນນີ້ແມ່ນຫຍັງທີ່ຫຼານຢາກໄດ້ຫຼາຍທີ່ສຸດສຳລັບຫຼານກັບແມ່ຍ່າ ຫຼືວ່າແມ່ເຖົ້າຂອງຫຼານ? ຢາກໄດ້ເຮືອນຄົວໃໝ່. ເປັນຫຍັງຄືວ່າຈັ່ງຊັ້ນ? ບໍ່ ມັນລຳບາກ. ລຳບາກ. ໂດຍ ບາດຝົນຕົກ. ຝົນຕົກມັນແນວໃດ? ປຽກຢູ່ບໍ່ໄດ້. ອໍ ມັນປຽກຢູ່ບໍ່ໄດ້. ໂດຍ. ເຮືອນຄົວນີ້ປຽກບໍ່? ປຽກ. ຕອນຝົນຕົກປຽກບໍ່ເຮືອນຄົວນີ້? ປຽກ. ບັດຕອນປຽກ ຕອນຝົນຕົກລະພຸ້ນເນາະ ຫຼານເຮັດແນວໃດຕອນຝົນຕົກ ຕາມທີ່ເຄີຍເຈີມາ? ຕອນຝົນຕົກປຸບ ສົມມຸດຝົນຕົກປຸບ ແລ້ວຫຼານເຮັດແນວໃດເຮືອນຄົວນີ້? ແປງແບບໃຫ້ມັນ ແປງບໍ່ໃຫ້ມັນປຽກ. ໂດຍ. ບ່າວຕູນເວົ້າເລີຍ ຄືເຂົ້າໃຈຢູ່ ນ້ອງເພິ່ນຢາກເວົ້າ ແຕ່ເວົ້າບໍ່ເປັນ ພີ່ນ້ອງເອີຍ. ຄວາມຝັນນີ້ຢາກໄດ້ເຮືອນຄົວໃໝ່ບໍ່? ໂດຍ. ແລ້ວເຮືອນຄົວນີ້ຢາກໄດ້ແບບໃດ? ແບບໃດກໍໄດ້ ຂໍແຕ່ບໍ່ໃຫ້ມັນປຽກ. ແບບໃດກໍໄດ້ ຂໍແຕ່ບໍ່ໃຫ້ມັນປຽກນີ້ບໍ່? ໂດຍ. ສະແດງວ່າອັນນີ້ນີ້ໜັກສຸດແລ້ວນະເນາະ. ໂດຍ. ນີ້ມັນຕ່ຳ ໃສ່ລຸກຂຶ້ນເມື່ອນ້າບ່າວຊິເບິ່ງ. ສົມມຸດວ່າຫຼານຢາກ ເອີ້ນວ່າຊວຍເຂົ້າ ເອົ້າ ເອີເນາະ ເຂົ້າສຸກແລ້ວ ເອົ້າ ເວົ້າໄປເວົ້າມາ ໂອເຄ ຫຼານຊວຍເຂົ້າເລີຍ. ພໍດີນ້າບ່າວຊິເບິ່ງເລີຍວ່າຫຼານຊວຍເຂົ້າແນວໃດ. ໂຈ້ ໂຈ້ ເຂົ້າສອງຄົນບໍ່ນີ້? ໂດຍ. ເອົາ ບໍ່ເອົາເຂົ້າໃສ່ຕິບເລີຍບໍ່? ຍັງ. ຮະ? ບໍ່. ເອົາ ກິນຢູ່ຫັ້ນບໍ່? ບໍ່ແມ່ນ. ແລ້ວກະຕິບເຂົ້າຢູ່ໃສ? ໃສ່ເລີຍ ມັນສຸກແລ້ວເດ້. ນີ້ພີ່ນ້ອງເອີຍ ເຂົ້າໜ້ອຍດຽວ ສອງຄົນ ກິນຜູ້ດຽວກໍບໍ່ອີ່ມເດ້ ເຂົ້າອັນນີ້ນີ້ ໜ້ອຍດຽວເລີຍພີ່ນ້ອງເອີຍ. ແຕ່ວ່າໃນກ່ອງມັນຢາກໃຫຍ່ແດ່ຈັກໜ່ອຍ ນີ້ໆ ໜ້ອຍດຽວເລີຍ ສອງຄົນນີ້ບໍ່ອີ່ມແນ່ນອນ. ກິນສ່ຳນີ້ສອງຄົນອີ່ມຢູ່ບໍ່? ບໍ່ ແຕ່ ບໍ່ອີ່ມ. ໂດຍ ແຕ່ກໍກິນປະຢັດ. ບໍ່ອີ່ມ ແຕ່ກິນປະຢັດນີ້. ໂດຍ. ເຈົ້າ ໜ້ອຍດຽວເດ້ພີ່ນ້ອງ ເຂົ້ານະ. ຊິເຮັດຫຍັງກິນແລງ? ບໍ່ ກິນກັບແຈ່ວ. ກິນແຈ່ວ. ໂດຍ. ກໍຢູ່ໃນເຮືອນຄົວນີ້ກໍມີຢູ່ບໍ່ ເກືອ ແປ້ງນົວ ປາແດກ ກໍຫຍັງມີຢູ່ບໍ່? ປາແດກບໍ່ມີ. ບໍ່ມີບໍ່ປາແດກ? ໂດຍ. ບໍ່ມີປາແດກ ເກືອ ແປ້ງນົວກໍຍັງມີຢູ່ບໍ່? ມີ. ມີເນາະ. ໂດຍ. ເອົາ ຖ້າກ່ອນເດີ ດຽວບ່າວໄປເອົາປາແດກກ່ອນເດີ ເຫັນບໍ່? ໂດຍ. ດຽວຖ້າຢູ່ນີ້ກ່ອນແປັບໜຶ່ງເດີ. ໄປ ນີ້ພີ່ນ້ອງເອີຍ ບ່າວຕູນໄດ້ຊື້ອັນນ່າ ຜັກທຽມ ປາແດກ ນ້ຳມັນ ໝາກພິກ ເກືອ ແປ້ງນົວ ໃຫ້ຫຼານນ້ອຍເພິ່ນ ພີ່ນ້ອງເອີຍ ກັບແມ່ເຖົ້າ ຫຼືວ່າອັນນັ້ນ ເອົາ ໂດຍ ຂອບໃຈ. ໂດຍ. ນ້າບ່າວກໍບໍ່ໄດ້ມີຫຍັງຫຼາຍເດີ. ໂດຍ. ຊື້ມາໃຫ້ຫຼານກັບແມ່ເຖົ້າເດີ. ໂດຍ. ພໍໄດ້ເຮັດກິນເຮັດຢາກຢູ່ໃນເຮືອນຄົວເດີ. ໂດຍ. ມີແຕ່ໝາກເຜັດ ແລ້ວກະນ້ຳມັນ ປາແດກ ແລ້ວກະເກືອ ແປ້ງນົວ ແລ້ວກະອັນນັ້ນ ໝາກຜັກກະທຽມ. ໂດຍ. ເຈົ້າ ໂອເຄ ບັດນີ້ກະນ້າບ່າວຊິໄດ້ກັບກ່ອນເດີ. ໂດຍ. ເຫັນບໍ່? ຈັ່ງໃດກະສູ້ໆເດີ. ໂດຍ. ຝົນຕົກກະອົດເອົາກ່ອນ. ສົມມຸດຢາກມ້ຽນອັນ ຢາກມ້ຽນຖ້ວຍ ຊາມ ບ່ວງ ຊິມ້ຽນຢູ່ໃສ? ມ້ຽນຢູ່ນີ້ເລີຍບໍ່? ບໍ່ ມ້ຽນຢູ່ກະຕ່າ. ມ້ຽນກະຕ່ານີ້. ໂດຍ. ບໍ່ໄດ້ມ້ຽນຢູ່ເຮືອນໃຫຍ່ບໍ່? ບໍ່. ມ້ຽນຢູ່ນີ້ເລີຍ. ໂດຍ. ນີ້ພີ່ນ້ອງ ແຕ່ທາງນອກຈະເຫັນເລີຍນີ້. ໂອ້ຍ ອີ່ຕົນແຕ່ຢ້ານງູ ຢ້ານອັນນີ້ແຫຼະພີ່ນ້ອງເອີຍ ຢ້ານງູຢ້ານຫຍັງ ຄືຢ່າງພໍ່ແມ່ພີ່ນ້ອງເຫັນນັ້ນແຫຼະ ທາງເທິງບ່າວຕູນຖ່າຍຕອນຕົ້ນຄລິບຫັ້ນ ກໍຄືນ້ອງນ້ອຍ ເຮືອນນ້ອງນ້ອຍເພິ່ນກໍຄືແບບຄືເຮືອນນາກນ້ຳ ນາກນ້ຳເຮັດເຮືອນ ເອົາກອງໄມ້ມາກອງໄວ້ ຈັກໄມ້ຈັກເຫຼັກ ກໍຖືກຄືໂຄ້ງນະພີ່ນ້ອງເອີຍ. ໂອເຄ ນ້າບ່າວກັບກ່ອນເດີ. ໂດຍ. ດຽວຖ້າມີຫຍັງນ້າບ່າວຊິໄດ້ມາຫາອີກຄັ້ງໜຶ່ງ ເຫັນບໍ່? ໂດຍ. ຕອນນີ້ກໍຊິໄດ້ກັບກ່ອນ ມັນມືດຕື່ນຕາແລ້ວ ຊິໄດ້ກັບເມືອພຸ້ນລະ ເມືອບ້ານ ເມືອຫ້ວຍດຳ. ນ້າບ່າວຢູ່ຫ້ວຍດຳ ຄັນໄດ້ໄປກະແວ່ໄປຫຼິ້ນເດີ. ໂດຍ. ຢູ່ເຮືອນນ້າບ່າວຊື່ຕູນ ຫຼືວ່າເອີ້ນອາຕູນກໍໄດ້ ຄັນຖາມຢູ່ຫ້ວຍດຳວ່າ ຮູ້ຈັກຊື່ອາຕູນບໍ່? ເຫັນບໍ່? ໂດຍ. ໂອເຄ ກັບກ່ອນເດີ. ໂດຍ ອັນນີ້ມາ ໄມ້ນະບ່າວ ໄມ້ ເອົາ ມາແຕ່ບັດນີ້ກະໃຫ້ ໂອ້ຍ ບໍ່ໄດ້ຊື້ໄຂ່ຊື້ໝີ່ໃຫ້ຫຼານເພິ່ນ ພີ່ນ້ອງເອີຍ. ຈັກຫຼານເພິ່ນຊິເຮັດກິນຫຍັງເປັນບາດນີ້ ເພາະວ່າບ່າວຕູນຄິດວ່າຫຍັງຂອງຫຼານເພິ່ນນະ ເພາະວ່າບ່າວເຈັບວ່າເພິ່ນໄດ້ຊື້ໝີ່ມາໃຫ້. ໝົດແລ້ວບໍ່ ໝີ່ບ່າວເຈັບຊື້ໃຫ້? ໝົດ ໝົດແລ້ວ. ໂດຍ ໂອ້ໂທ້ ສະແດງວ່າມັກກິນໂຕນີ້. ໂດຍ ມັກກິນບໍ່? ໂດຍ ໂອ້ ມັກກິນໝີ່. ໂອເຄ ໂອເຄ ດຽວກັນຊັ້ນມື້ໜ້ານະ ບ່າວມາ ບ່າວຊື້ໃຫ້ເດີ. ໂດຍ ແຕ່ບັດນີ້ກະນ້ອງ ຫຼານເກັບມ້ຽນເຄື່ອງແດ່ເດີ. ຫຼານເກັບມ້ຽນບໍ່ໄດ້ກະບອກຍ່າມ້ຽນໃຫ້ເດີ. ໂດຍ ເອີຍ ເອົາ ບ່າວກັບກ່ອນເດີບັດນີ້ເດີ. ໂດຍ ໂດຍ ໄປ ພີ່ນ້ອງເດີນທາງ. ໂອເຄ ແລ້ວລະ ກົດແລ້ວລະ ກົດແລ້ວບໍ່? ໂອເຄ ພີ່ນ້ອງເນາະ ກະຮູ້ສຶກວ່າອີ່ຕົນ ພີ່ນ້ອງເອີຍ ທັງສອງຫຼານ ແລ້ວກະແມ່ຍ່າ ຢູ່ນຳກັນແຕ່ສອງຄົນ ພີ່ນ້ອງ. ເຮືອນຊານບ້ານຊ່ອງກະອັນອື່ນຖືວ່າໂອເຄ ສຳລັບເຮືອນ ເຮືອນໃຫຍ່ອາດຈະນ້ອຍ ນ້ອຍ ເລື່ອງນ້ອຍ ນ້ອຍ ບ່າວຕູນເບິ່ງແລ້ວປະມານ 2 ຄູນ 2 ເຮືອນໃຫຍ່ ແຕ່ວ່າເຮືອນຄົວນີ້ອະພັບອີ່ຫຼີພີ່ນ້ອງ ອະພັບແຮງເລີຍ ບ່າວຕູນບໍ່ເຄີຍເຫັນເລີຍ. ເບິ່ງທາງນອກນີ້ຄືແບບວ່າ ຄືເຮືອນນາກນ້ຳ ແບບເອົາໄມ້ມາກອງໆໆໆ ແຕ່ວ່າຢູ່ໃນລຸ່ມ ຢູ່ລຸ່ມຫັ້ນ ເປັນບ່ອນເຮັດກິນເຮັດຢາກຂອງ ກໍຄືສອງຊີວິດ ຫຼານກັບແມ່ເຖົ້າ ພີ່ນ້ອງເນາະ. ໂອເຄ ພີ່ນ້ອງ ກໍສຳລັບຄລິບນີ້ ບ່າວຕູນກໍຂໍຝາກເດີ ຝາກພໍ່ແມ່ພີ່ນ້ອງ ແລ້ວກະ FC ທຸກທ່ານ ຖ້າຜູ້ໃດໄດ້ເຫັນຄລິບນີ້ ແລ້ວກະຜູ້ໃດຢາກຈະຊ່ວຍເຫຼືອທາງຫຼານນ້ອຍເພິ່ນ ນະປັດຈຸບັນນີ້ທາງຫຼານນ້ອຍເພິ່ນກະ ສິ່ງທີ່ຂາດແຄນທີ່ສຸດ ແລະ ສິ່ງທີ່ນ້ອງນ້ອຍເພິ່ນຕ້ອງການທີ່ສຸດກໍຄືເຮືອນຄົວພີ່ນ້ອງ. ເຮືອນຄົວນີ້ແບບໃດກໍໄດ້ ຂໍແຕ່ໃຫ້ມັນດີກວ່າເກົ່າ ຂໍແຕ່ບໍ່ໃຫ້ມັນຮົ່ວ ບໍ່ໃຫ້ມັນຮົ່ວ ບໍ່ໃຫ້ມັນປຽກ ທາງນ້ອງເພິ່ນວ່າໃຫ້ສະດວກສະບາຍໃນການເຮັດກິນເຮັດຢາກ ທາງຫຼານນ້ອຍເພິ່ນວ່າເນາະ. ແລ້ວກະທາງທີມງານເຮົາກະພ້ອມທີ່ຈະເປັນສະພານບຸນໃຫ້ ບໍ່ວ່າແຕ່ບ່າວຕູນ ບ່າວເຈັບ ບ່າວຝົນ ບ່າວໂກ ບ່າວອານົງ ຫຼືວ່າໃຜກໍຕາມແຕ່ ກະພ້ອມທີ່ຈະເປັນສະພານບຸນໃຫ້ ແລ້ວກະສາມາດຕິດຕໍ່ຫາທາງທີມງານລາວໃຕ້ໄດ້ທຸກຄົນເລີຍພີ່ນ້ອງ. ຢາກຈະຊ່ອຍ ຫຼືວ່າຢາກຈະຊ່ອຍຜູ້ລະເລັກຜູ້ລະໜ້ອຍ 10 20 ພັນ ຫຼືວ່າ 10 20 ບາດ ກະຊ່ອຍໄດ້ພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບໄວ້ເທົ່ານີ້ກ່ອນ. ກ່ອນອື່ນໝົດກະຂໍຂອບໃຈຜູ້ໃຫຍ່ໃຈບຸນ ແລະ FC ທຸກທ່ານທີ່ຕິດຕາມຮັບຊົມຄລິບຂອງບ່າວຕູນຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈະໄດ້ກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງເດີ ລ່ຳໆລວຍໆເບິດສູ່ຄູ່ສູ່ຄົນ. ບ່າວຕູນກໍຊິໄດ້ຂໍໂຕເດີນທາງກັບກ່ອນພີ່ນ້ອງ ມັນມືດຕື່ນຕາແລ້ວພີ່ນ້ອງ. ໄປເດີນທາງ ສະບາຍດີເດີພີ່ນ້ອງເດີ.